ກຳລັງຝຶກໝູນ້ອຍກິນອາຫານພີ່ນ້ອງເອີຍ. ໝູນ້ອຍເກີດໄດ້ເດືອນກວ່າ ໝູລາດພັນພື້ນເມືອງເຮົາ ສອດ ຍັງມີເລືອດໝູປ່າແຊກຊ້ອນມານຳ ຄືເປັນໝູລາຍສອງໂຕ. ເວົ້າແລ້ວເວົ້າອີກພີ່ນ້ອງເອີຍ ຂໍ້ດີຂອງການລ້ຽງໝູ ຄືລ້ຽງງ່າຍ ຂະຫຍາຍພັນໄວ ຄືນກຳໄລ ຊື້ເນື້ອທີ່ນ້ອຍ ເຮັດຄອກນ້ອຍໆກໍສາມາດລ້ຽງ ໃສ່ຄອກໃສ່ຫຍັງໄວ້. ສຳລັບການລ້ຽງໝູ ແຕກຕ່າງຈາກການລ້ຽງງົວລ້ຽງຄວາຍ ຕ້ອງໃຊ້ພື້ນທີ່ຫຼາຍ ແຕ່ວ່າການລ້ຽງໝູຄ່ອນຂ້າງວ່າຈະໄດ້ໃຊ້ແຮງງານທີ່ເປັນປົກກະຕິ ເຊັ່ນວ່າໃຫ້ເຂົ້າຕອນເຊົ້າຕອນແລງ ເຮົາຈະຂາດບໍ່ໄດ້ເນາະ ສຳລັບຕອນເຊົ້າຕອນແລງຕ້ອງໄດ້ໃຫ້. ອັນນີ້ແມ່ນໝູນ້ອຍເກີດໃໝ່ ອາຍຸປະມານເດືອນກວ່າເດືອນປາຍ ກຳລັງຝຶກກິນຮຳ ກິນງ່າຍກິນງ່າຍເດ້. ຊື້ອາຫານເມັດມາເນາະ ຝຶກໃຫ້ມັນກິນ ໃສ່ອາຫານເມັດປະສົມຮຳ ຖືວ່າກຳລັງຝຶກກິນຢູ່. ຄາດວ່າອີກ 3 ເດືອນຂ້າງໜ້າ ຈະໄດ້ນ້ຳໜັກປະມານ 10 ກິໂລ ສາມາດຂາຍອອກໄດ້. ມີຢູ່ແປດໂຕເນາະ ຊຸດນີ້ເນາະ ລໍຕິດຕາມກັນໄປເບິ່ງວ່າຊຸດນີ້ຈະເປັນແນວໃດ ຕຸ້ຍດີບໍ່ ໃຫຍ່ໄວບໍ່. ຄືວ່າເຮົາໄດ້ແຍກເປັນຄອກເນາະ ຄັດກອງ ຈົ່ງກອງ ສຳລັບລູກໝູ ໂຕໃດສາມາດລອດເຂົ້າໄປໄດ້ກໍແມ່ນ ເອີ້ນວ່າໝູຍັງນ້ອຍ ເຮົາກໍໃຫ້ອາຫານທີ່ຄ່ອນຂ້າງທີ່ມີໂປຣຕີນສູງໜ້ອຍໜຶ່ງເນາະ ເຮົາຊື້ອາຫານເມັດມາໃຫ້ກິນ. ສຳລັບໝູໃຫຍ່ ເຮົາກໍເກືອຮຳ ເກືອຜັກຕົ້ມ ຕົ້ມກ້ວຍຕົ້ມ ບ່ອນຕົ້ມໃຫ້ມັນ ໝູໃຫຍ່ແມ່ຂອງມັນ. ໂອ້ ກິນໜ້ອຍ ກິນບໍ່ທັນໝົດພີ່ນ້ອງເອີຍ ເຊົາກ່ອນລະ ກຽມເຂົ້າບ່ອນນອນລະ. ເຮີ້ຍ ບ່ອນນອນໝູ. ຝາກກົດຕິດຕາມແດ່ເດີພີ່ນ້ອງເອີຍ ຊ່ອງຢູທູບຢູ່ງ່າຍກິນງ່າຍ ນຳສະເໜີຜົນງານຄືເກົ່າ ການລ້ຽງໝູ. ກຳລັງຝຶກໃຫ້ໝູນ້ອຍເກີດໃໝ່ ຝຶກຢູ່ງ່າຍກິນງ່າຍ ຝຶກຢູ່ກິນຜັກ ກິນໃບໄມ້. ມັນຈະກິນຕາມແມ່ຂອງມັນ.